ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ທຸກຄົນເນາະ. ມື້ນີ້ບ່າວພອນມາເວົ້າເລື່ອງການຈັດງານສົງການເນາະທຸກຄົນ. ປາດໂທ້ ປະເທດໄທເນາະ ປະເທດໄທນີ້ຄືຈັດສົງການໃຫຍ່ແທ້ທຸກຄົນ. ເກີດມານີ້ບ່າວພອນບໍ່ເຄີຍເຫັນຈັກເທື່ອໃນຊີວິດເນາະ. ປາດໂທ້ ມີການບິນໂດຣນເນາະທຸກຄົນ. ປະເທດໄທເຮັດໄດ້ຈັ່ງໃດເນາະພໍ່ແມ່ພີ່ນ້ອງ? ຄືມາເກັ່ງແທ້ເນາະ ສາມາດບິນໂດຣນຂຶ້ນໄປ ເຮັດເປັນຮູບພະຍານາກ ແລ້ວກະຮູບລົດເນາະທຸກຄົນເນາະ. ປາດໂທ້ ສົງການຢູ່ປະເທດໄທນີ້ມັນຈັດໃຫຍ່ຈັດອີ່ຫຼີເນາະທຸກຄົນເນາະ. ນີ້ເຂົາເອີ້ນວ່າສົງການລະດັບໂລກ ຕົ້ນຕຳລັບສົງການ. ນີ້ຄືປະເທດໄທນີ້ພີ່ນ້ອງ ຈັດໃຫຍ່ຈັດອະລັງການເນາະ. ນີ້ເຂົາຈຶ່ງເອີ້ນວ່າສົງການຕົ້ນສະບັບອັນດັບໜຶ່ງຂອງໂລກເນາະ. ປາດໂທ້ ມີທັງດົນຕອກດົນຕີ ມີການຮ້ອງເພງ ມີທຸກຢ່າງ ອາຫານການກິນເຕັມເບິດຈຸອັນພັນແນວເນາະ. ປະເທດໄທເຮັດໄດ້ແນວໃດເນາະທຸກຄົນ? ປາດໂທ້ ຈັດໃຫຍ່ຈັດແສງສີເນາະ. ຈຳພໍເນາະ ຂະເໝນຈຶ່ງແບບມັກເຄມປະເທດໄທເນາະ. ເຄມໄປກໍເທົ່ານັ້ນແຫຼະທຸກຄົນເອີຍ ເຄມໄປກໍສູ້ປະເທດໄທບໍ່ໄດ້ເນາະ. ປະເທດໄທນີ້ ໂຫ ຄິດສ້າງສັນອີ່ຫຼີເດີເນາະ. ເອົາໂດຣນຂຶ້ນໄປບິນເປັນຮູບພະຍານາກເນາະ ໂດຣນເປັນພັນລຳພຸ້ນເບາະ. ບ່າວພອນເບິ່ງໃນຂ່າວນີ້ກໍເຮັດເປັນໂຕໜັງສອກໂຕໜັງສື ເຮັດໄດ້ຈັ່ງໃດເນາະ? ປາດໂທ້ ຈະເພາະຕ່າງຊາດເພິ່ນຈຶ່ງຫຼັ່ງເຂົ້າມາປະເທດໄທເນາະ. ນີ້ ຕອນນີ້ນັກທ່ອງທ່ຽວນີ້ເຕັມຢູ່ເນາະ. ບ່າວພອນໄປຍ່າງສະຫຍາມ ນັກທ່ອງທ່ຽວເຕັມຢູ່ທຸກຄົນເອີຍ. ໄດ້ຍິນຂ່າວວ່າສະໜາມຫຼວງແຮງຫຼາຍເນາະ ແຕ່ບ່າວພອນບໍ່ເຄີຍເຫັນຈັກເທື່ອສະໜາມຫຼວງເນາະທຸກຄົນ. ບໍ່ຮູ້ວ່າມັນໃຫຍ່ຫຼືມັນນ້ອຍເນາະ. ຖ້າມັນມີໂອກາດນີ້ ບ່າວພອນກໍຊິຢາກໄປເບິ່ງຄືກັນເນາະທຸກຄົນເນາະ. ແຕ່ບ່າວພອນເສຍໃຈແຮງໆເນາະ ບໍ່ໄດ້ໄປ ເພາະວ່າບ່າວພອນນີ້ບໍ່ຮູ້ວ່າເຂົາຈັດງານມື້ນັ້ນເພິ່ນເຮັດຫຍັງ ເພາະວ່າບ່າວພອນກໍບໍ່ຄ່ອຍມີຂໍ້ມູນເນາະທຸກຄົນ. ບ່າວພອນກໍຢາກໄປແຮງອີ່ຫຼີເນາະ ຖ້າປີໜ້າມີໂອກາດນີ້ເນາະ. ປີນີ້ບ່າວພອນຍັງບໍ່ຮູ້ເນາະທຸກຄົນ. ບາງຄົນເວົ້າກັບບ່າວພອນວ່າ ບໍ່ຮູ້ຂໍ້ມູນ. ແມ່ນທຸກຄົນ ບ່າວພອນຍອມຮັບເນາະ ບ່າວພອນນີ້ບໍ່ຮູ້ຂໍ້ມູນວ່າຊິໄປຫັ້ນໄປນີ້ມັນມີຫຍັງແດ່ເນາະ. ເພາະວ່າບາງຄົນທີ່ຢູທູບເບີທີ່ເຂົາໄປນະ ເຂົາມາຢູ່ປະເທດໄທນານແລ້ວເນາະທຸກຄົນ. ເຂົາທຳຊ່ອງທຳຫຍັງ ເຂົາຮູ້ໝົດທຸກຊອກທຸກມຸມເນາະ. ອັນນີ້ບ່າວພອນກໍຍອມຮັບວ່າບ່າວພອນນະບໍ່ຮູ້ອີ່ຫຼີເນາະ. ບາງຄົນກໍມາເມັ້ນວ່າບ່າວພອນ ບ່າວພອນກໍເຂົ້າໃຈເນາະ. ນີ້ ໃນໃຈບ່າວພອນກໍຢາກໄປທ່ຽວໄດ໋ ແຕ່ບ່າວພອນກາງເວັນອາດຊິບໍ່ໄດ້ໄປເນາະ ແຕ່ອາດຊິໄດ້ໄປຕອນກາງຄືນເນາະ. ບ່າວພອນຊິໄປ ເພາະວ່າກາງເວັນບ່າວພອນບໍ່ຄ່ອຍສະບາຍເນາະທຸກຄົນ. ບ່າວພອນອາດຊິໄປຕອນກາງຄືນ ບ່າວພອນກໍຊິໄປຖ່າຍເບິ່ງວ່າກາງຄືນນີ້ ເພາະວ່າສົງການຢູ່ປະເທດໄທນະ ເພິ່ນອາດຈະປິດປະມານເຖິງ 5 ທຸ່ມທ່ຽງຄືນເນາະທຸກຄົນເນາະ. ໜ້າຈະໄດ້ໄປທັນໄປເຫັນຢູ່ດອກ. ຖ້າໄປກາງເວັນບໍ່ໄຫວອີ່ຫຼີທຸກຄົນເອີຍ ບໍ່ສະບາຍ ແດດແຮງໆເນາະ. ຊ່ວງນີ້ເດືອນເມສາແດດແຮງເດີເນາະ. ຜູ້ໃດຫຼິ້ນນົງຫຼິ້ນນ້ຳກໍດູແລ ແລ້ວກໍຮັກສາສຸຂະພາບເດີພໍ່ແມ່ພີ່ນ້ອງເນາະ ເພາະວ່າແດດແຮງອີ່ຫຼີເນາະ. ສາມາດບິນໂດຣນຂຶ້ນໄປເຮັດຮູບພະຍາຄຸດ ເຮັດຮູບພະຍາຄຸດ ເຮັດຮູບລົດໄດ້ເນາະ. ນີ້ຄືປະເທດໄທ ມະຫາອຳນາດໂລກໃນອະນາຄົດແນ່ນອນເລີຍ. ເກັ່ງແຮງເນາະ ຄົນໄທນີ້ເກັ່ງແຮງເດ້. ໂຫ ຄິດກ້າວໄກທັນສະໄໝແຮງເນາະ. ແລ້ວກໍກອງກິນຂອງຢາກນີ້ມີເຕັມໝົດເນາະ. ບ່າວພອນກໍເຫັນແຕ່ໃນຄລິບທີ່ຄົນອື່ນເຂົາໄປຖ່າຍເນາະ, ບ່າວພອນກໍເລີ່ມມີຊ່ອງ ຫຼືວ່າຮູ້ຈັກຄົນທີ່ເປັນຢູທູບເບີຄົນລາວແຫຼະທຸກຄົນເນາະ. ທີ່ວ່າບ່າວພອນເຮັດຊ່ອງ ມັນກໍເດ້ງຂຶ້ນມາ, ບ່າວພອນກໍກົດຕິດຕາມ ແລ້ວກໍກົດເບິ່ງເນາະ. ບ່າວພອນກໍສຶກສາເນາະ, ເອົາເປັນວ່າປີນີ້ບ່າວພອນຂໍສຶກສາຕົ້ນທາງ ແລະ ສຶກສາສະຖານທີ່ກ່ອນເນາະ. ນີ້ຄືການເລີ່ມຕົ້ນຂອງບ່າວພອນເນາະ. ປ້າ ປະເທດໄທເນາະ ພຸ້ນ ຈັກເຂົາເຈົ້າເຮັດຮູບຫຍັງເນາະ, ຮູບນົບຮູບໄຫວ້ກໍມີເນາະ. ແຕ່ບ່າວພອນກໍບໍ່ຮູ້ວ່າມັນຄືສື່ສານເຖິງຫຍັງເນາະ. ຄົນຫຼາຍແຮງເນາະທຸກຄົນເນາະ, ເອົາຄັກໆນີ້ ຕ່າງຊາດນີ້ຫຼາຍກວ່າຮອດຄົນໄທ. ຕ່າງຊາດນີ້ເພິ່ນມັກແຮງໆ ປະເທດໄທນີ້ເນາະ. ຕ່າງຊາດນີ້ ບ່າວພອນວ່າໜ້າຈະເຂົ້າມາປະເທດໄທນີ້ຫຼາຍກວ່າໄປປະເທດອື່ນອີກເນາະ. ຊຶ່ງບ່າວພອນກໍຍອມຮັບເດ້ ຄົນໄທເວລາເຮັດຫຍັງເຮັດໃຫຍ່ເຮັດອະລັງການເນາະ. ຄືເວົ້າແຫຼະ ປະເທດທີ່ຈະເລີນງົບປະມານຫຼາຍ ເຮັດຫຍັງກໍສາມາດເຮັດໃຫ້ເວີວັງອະລັງການ ເຫຼືອຈິນຕະນາການຂອງມະນຸດໄປແລ້ວເນາະ. ຊຶ່ງບ່າວພອນກໍຕົກໃຈ ແລ້ວກະແປກໃຈ ເພາະວ່າບ່າວພອນມາຈາກບ້ານນອກຄອກນາເນາະ. ອັນນີ້ບ່າວພອນເວົ້າຈາກໃຈ ເພາະວ່າຖ້າສົງການຢູ່ບ້ານບ່າວພອນນີ້ ມັນຊິບໍ່ຄືຢູ່ໄທເນາະທຸກຄົນ. ການຈັດການຈັດງານມັນແຄ່ມີລຳວົງຍ້ອນຍຸກ ມີສາວແດນເຊີເຕັ້ນລຳວົງເນາະ, ມີຮ້ານຂາຍປີ້ງກົງປີ້ງໄກ່ ຮ້ານຂາຍນົງຂາຍນ້ຳ ຂາຍກັບເຂົ້າ ປານິນ ພວກປານິນເຜົາ ແບບຊັ້ນໄດ໋ທຸກຄົນເດ້. ແລ້ວກະຫຼິ້ນນ້ຳ ແລ້ວກະຫົດ ແລ້ວກະປະແປ້ງກັນທຳມະດາ ແລ້ວກະເຕັ້ນລຳວອກລຳວົງຍ້ອນຍຸກກັນ ເຕັ້ນລຳວອກລຳວົງຍ້ອນຍຸກກັນ ແລ້ວກະມີສ່ຳນັ້ນ ແລ້ວກະໄປຫາກິນເຂົ້າກິນນ້ຳ ແລ້ວກະຜູ້ບ່າວຜູ້ສາວປະແປ້ງກັນ ຫົດນ້ຳ ເຕັ້ນລຳວອກລຳວົງ ມັນມີສ່ຳນັ້ນເນາະ. ແຕ່ປະເທດໄທບໍ່ແມ່ນເນາະ, ການເປີດງານນີ້ມັນລະດັບໂລກເນາະທຸກຄົນ. ນີ້ຄືປະເທດໄທເນາະ. ປ້າດໂທ້ ເບິ່ງກະວ່າ ເກີດມາບໍ່ເຄີຍພົບບໍ່ເຄີຍເຫັນເນາະ, ໄທໄປເຖິງຂະໜາດນີ້ແລ້ວເນາະທຸກຄົນເນາະ. ສາມາດເຮັດທຸກສິ່ງທຸກຢ່າງເປັນຮູບອີ່ຫຍັງ ພະຍາວານອກວານອນ ເພິ່ນເອົາໂດຣນບິນຂຶ້ນໄປເປັນຮູບໄດ້ຈັ່ງໃດ? ບ່າວພອນກໍງົງເນາະ. ໄດ້ຍິນຂ່າວວ່າສະໜາມຫຼວງນີ້ກວ້າງແຮງໆ ທຸກຄົນເອີຍ, ບ່າວພອນກໍຢາກໄປເຫັນເນາະ. ມີໂອກາດບ່າວພອນກໍຊິໄປຖ່າຍ, ບໍ່ມີງານບ່າວພອນກໍຊິໄປເບິ່ງເນາະ. ບ່າວພອນກໍຢາກເຫັນຄືກັນເນາະ. ບ່າວພອນໄປໄດ້ສະເພາະບາງພື້ນທີ່. ບາງຄົນເວົ້າວ່າ ມີປາກຄືບໍ່ຖາມ ຫຼືວ່າຄົນລາວມາເມັ້ນວ່າບັກໂງ່ ບັກປັນຍາອ່ອນ ບັກບ້ານນອກເຂົ້າກຸງ. ທຸກຄົນ ທຸກຄົນຕ້ອງເຂົ້າໃຈເນາະ, ການທີ່ເຮົາຊິໄປຫັ້ນໄປນີ້ ໄປເຫັນຫັ້ນເຫັນນີ້ ເຮົາຕ້ອງສຶກສາຕົ້ນທາງ. ບາງທີແມ່ນເນາະ ເຈົ້າຖາມໄດ້, ແຕ່ວ່າບາງທີການໃຊ້ຈ່າຍ ຖ້າເຈົ້າບໍ່ນັ່ງລົດເມລົດຫຍັງ ມັນກະ ການໃຊ້ຈ່າຍແຕ່ລະມື້ນີ້ ມັນອາດຈະໃຊ້ເງິນຫຼາຍເນາະທຸກຄົນ. ການທີ່ເຮົາຊິນັ່ງລົດໄປຫັ້ນໄປນີ້ 100 ໜຶ່ງ 50 ບາດ 60 ບາດມື້ໜຶ່ງ, ເຮົາເປັນຊ່ອງຢູທູບເບີນ້ອຍໆເນາະ, ເຮົາຕ້ອງຄ່ອຍໆເປັນຄ່ອຍໆໄປເນາະ ພໍ່ແມ່ພີ່ນ້ອງ. ຊຶ່ງບ່າວພອນກໍແບບຂອບໃຈຫຼາຍໆ ສຳລັບຜູ້ໃດແບບມາຄອມເມັນມາຊີ້ນຳເນາະ. ນີ້ ໂຕສົງການຢູ່ໄທເນາະ, ຜູ້ໃດໄດ້ຫຼິ້ນກະດູແລສຸຂະພາບເດີ ພໍ່ແມ່ພີ່ນ້ອງເອີຍ. ຄົນຫຼາຍໆເນາະ. ນີ້ຂະໜາດມື້ນີ້ຫາກະເລີ່ມຕົ້ນເນາະ, ບ່າວພອນເຫັນໃນຄລິບ ຄົນໄປເຕັມໝົດເລີຍ ຖະໜົນຫົນທາງ. ປາດໂທ້ ເກີດມາບ່າວພອນກໍບໍ່ເຄີຍພໍ້ ອັນນີ້ເນາະ ປະເທດໄທເນາະ. ເພິ່ນເຮັດຫຍັງກໍຈັດໃຫຍ່ຈັດອະລັງການເນາະ, ຝຣັ່ງກໍເຕັມ ນັກທ່ອງທ່ຽວກໍເຕັມຢູ່ເນາະ ເຂົ້າມາເນາະ. ເພິ່ນມັກປະເທດໄທແຮງໆເນາະທຸກຄົນ.